ສະຫາຍ ນາງ ສວນສະຫວັນ ວິນຍາເກດ ໄດ້ຮັບເລືອກເປັນເລຂາຄະນະບໍລິຫານງານພັກກະຊວງວັດທະນະທຳ ແລະ ການທ່ອງທ່ຽວ, ສະຫາຍ ວັນສີ ກົວມົວ ເປັນຮອງເລຂາ. ກອງປະຊຸມໃຫຍ່ຜູ້ແທນສະມາຊິກພັກ ອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ຄັ້ງທີ 6 ໄຂຂຶ້ນ ແລະ ປິດລົງໃນວັນທີ 25 ກັນຍາ 2025 ທີ່ຫໍວັດທະນະທຳແຫ່ງຊາດ ໂດຍການເປັນປະທານຂອງສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ໃຫ້ກຽດເຂົ້າຮ່ວມຂອງສະຫາຍ ຄຳພັນ ພູມມະທັດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ບັນດາສະຫາຍອະດີດການນຳຂັ້ນສູງ, ບັນດາສະຫາຍຜູ້ແທນກອງປະຊຸມໃຫຍ່ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ຮັບຟັງບົດລາຍງານການເມືອງຂອງອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວສະໄໝທີ 5 ປີ 2021 ເຖິງ 2025 ຜ່ານຮ່າງແຜນພັດທະນາ 5 ປີ ປີ 2026 ເຖິງ 2030, ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກສະໄໝທີ 5 ຕະຫຼອດໄລຍະ 5 ປີຜ່ານມາ. ກອງປະຊຸມໄດ້ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກກະຊວງຊຸດໃໝ່, ເຊິ່ງມີຜູ້ອອກສະໝັກ 18 ສະຫາຍ, ເລືອກເອົາ 15 ສະຫາຍ, ຍິງຫ້າສະຫາຍ. ກອງປະຊຸມຄັ້ງປະຖົມມະເລີກ ໄດ້ເປັນເອກະສັນເລືອກເອົາສະຫາຍ ນາງ ສວນສະຫວັນ ວິຍະເກດ ເປັນເລຂາຄະນະບໍລິຫານງານພັກກະຊວງ, ສະຫາຍ ວັນສີ ກົວມົວ ເປັນຮອງເລຂາຄະນະບໍລິຫານງານພັກກະຊວງ, ສະຫາຍ ນາງ ດາລະນີ ພົມມະວົງສາ ເປັນປະທານຄະນະກວດກາພັກ. ເລືອກເອົາຄະນະປະຈຳພັກກະຊວງຫ້າທ່ານຄື ສະຫາຍ ນາງ ສວນສະຫວັນ ວິຍະເກດ, ສະຫາຍ ວັນສີ ກົວມົວ, ສະຫາຍ ນາງ ດາລະນີ ພົມມະວົງສາ, ສະຫາຍ ຄຳເພົາ ວັນນະວົງ, ສະຫາຍ ພະຂັນໄຊ ສີຂັນໄຊ. ນອກນີ້ກອງປະຊຸມໃຫຍ່ຄັ້ງນີ້ຍັງໄດ້ເລືອກເອົາຜູ້ແທນສົມບູນຫ້າສະຫາຍ ແລະ ຜູ້ແທນສຳຮອງໜຶ່ງສະຫາຍ ໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ໂອກາດດັ່ງກ່າວ, ສະຫາຍ ຄຳພັນ ພູມມະທັດ ໄດ້ໂອ້ລົມຕໍ່ຄະນະບໍລິຫານງານພັກກະຊວງ ວທ ຊຸດໃໝ່, ໂດຍເນັ້ນໃຫ້ຄະນະພັກກະຊວງນຳເອົາເນື້ອໃນກອງປະຊຸມຄັ້ງນີ້ໄປເຜີຍແຜ່ໃຫ້ແກ່ສະມາຊິກພັກ, ພະນັກງານຮັບຮູ້ ແລະ ເຊື່ອມຊຶມຢ່າງເລິກເຊິ່ງ. ພ້ອມກັນນັ້ນ, ຕ້ອງຜັນເນື້ອໃນມະຕິກອງປະຊຸມໃຫ້ເປັນແຜນງານ, ໂຄງການລະອຽດແຕ່ລະດ້ານ ແລະ ຕ້ອງມີການຕິດຕາມ, ກວດກາ, ຊຸກຍູ້ ແລະ ປະເມີນຜົນຢ່າງຕໍ່ເນື່ອງ, ການສຶກສາອົບຮົມການເມືອງແນວຄິດ, ວຽກງານພະນັກງານ ແລະ ການຈັດຕັ້ງຄຸ້ມຄອງ ແລະ ບັງຄັບໃຊ້ກົດໝາຍ, ການພັດທະນາວຽກງານວິຊາສະເພາະ ແລະ ການປັບປຸງແບບແຜນວິທີເຮັດວຽກງານຕື່ມອີກ.